ລະດູນາແຊງພີ່ນ້ອງເອີຍ. ກຳລັງປັ່ນ ສົງໄສວ່າປັ່ນແລ້ວຊິຫວ່ານບໍ່ຈັກນີ້ ເພາະວ່າເຫັນຕຽມມີໄມ້ມອບມານຳ. ໂອ້ ລົດດຳກໍແລ່ນຊົນລະວົນເລີຍມື້ນີ້. ແກ່ດິນແກ່ດອນ ຖົມທີ່ຖົມທາງ. ບ້ານເມືອງກຳລັງພັດທະນາພີ່ນ້ອງ ສປປ ລາວ. ໂອ້ ເພິ່ນກຽມເຮັດຕາກ້າແດ່ລະເດ້ນີ້ ຈຸດນີ້ນະ. ແມ່ນລະນີ້ນະ ຕາກ້າເພິ່ນລະນີ້ນະ. ຫວ່ານກ້າໄວ້ແດ່ກໍມີ ຈຸອັນເຮັດນາຫວ່ານແດ່ກໍມີ. ລຸ້ນນີ້ L50 ພີ່ນ້ອງ 5018 ກຳລັງປັ່ນ. ຮູ້ສຶກວ່າໃກ້ຈະໄດ້ແລ້ວ ຫຼາຍຮອບແລ້ວ ສອງຖ້ຽວແລ້ວ ສອງຮອບແລ້ວ. ຮອບຕໍ່ມານີ້ຄິດວ່າໜ້າຈະເອົາໄມ້ມອບລົງ. ເອົາແຕ່ຜູ້ຊິມັກ ຜູ້ມັກດຳກໍມີ ຜູ້ມັກຫວ່ານກໍມີ. ສຳລັບນາເຈົ້ານີ້ຕິດກັນ ໂຕນີ້ເພິ່ນຫວ່ານກ້າໄວ້ ເພິ່ນຊິເຮັດນາດຳວ່າຊັ້ນເດ. ສ່ວນຂອງເຈົ້ານີ້ລະແມ່ນລາວຊິຫວ່ານ. ຫຼັງຈາກນີ້ເພິ່ນກໍປະໄວ້ຄືນໜຶ່ງ ຕື່ນເຊົ້າມາເພິ່ນຈັ່ງຈະເອົາເຂົ້າມາຫວ່ານວ່າຊັ້ນເດ. ພໍດີເຈີເຈົ້າຂອງນາເພິ່ນ ໂອ້ ຍ່າງຢູ່ເທິງຄັນຄູພຸ້ນ. ໂອ້ ເຂົາເຈົ້າກໍໄຖນາໄດ້ລະອຽດລະອໍດີຢູ່ເດ້ພີ່ນ້ອງເອີຍ. ເດ້ ສັງເກດເບິ່ງການຊ້ອນຄັນຂອງເພິ່ນ. ຫຼັງຈາກນັ້ນເພິ່ນກໍເອົາໂຣຕາຣີມາປັ່ນ ແລ້ວກໍຕີດິນອອກ. ເວລາເພິ່ນຊິດຳຫັ້ນເນາະ ຫຼືວ່າເພິ່ນຊິໄຖອີກບໍ່ຈັກນີ້ ເວລາດຳ. ໂອ້ ລະອຽດລະອໍພີ່ນ້ອງ. ຮູ້ສຶກວ່າເພິ່ນຈະເອົາໄມ້ມອບລົງເປັນທີ່ລຽບຮ້ອຍແລ້ວເນາະ ເພາະວ່າຫຼັງຈາກທີ່ເພິ່ນປັ່ນໄປສອງຮອບແລ້ວ ກໍເອົາໂຕໂຣຕາຣີລົງເພື່ອມອບ. ໂອ້ ລະອຽດຈົບງາມ ບໍ່ໄດ້ແລ່ນລົງລຸຍດອກພີ່ນ້ອງ ມື້ນີ້ມັນພໍກະເທີນ ຢືນຢູ່ທາງຄັນນາພີ້ກໍໄດ້ດອກ. ໂອ້ ໄມ້ມອບເພິ່ນສວຍຫຼູເລີຍ. ງາມຫຼາຍ ລະອຽດກິບ. ມອບລັກສະນະນີ້ແຫຼະ ຄິດວ່າໜ້າຈະຮອບດຽວພໍເລີຍແຫຼະ. ມັນນຽນຢູ່ນະ ດຽວເບິ່ງມັນລຽບດີຢູ່ ລຽບລາບປານໜ້າກ້ອງ ຄືເພິ່ນວ່າຫັ້ນລະວະ. ໂອ້ ຄັກເວີຍ ລະດູນາແຊງພີ່ນ້ອງ. ປີ 2025 ຊ່ວງລະຫວ່າງສົ່ງທ້າຍປີ 2025 ນີ້ລະວະ ຊ່ວງເດືອນທັນວາ ຂຸ້ນຂ້ຽວເລື່ອງນາແຊງ ນາປັງ ຢູ່ທາງຝັ່ງລາວ ຖືວ່າເພິ່ນກະຍັງບໍ່ລົດລະການເຮັດນາ. ຈຸດນີ້ກໍຄືຄອງ 12 ສຳລັບຢູ່ໃນພື້ນທີ່ເຂດນາທົ່ງຮາບ. ເອົາບັນຍາກາດທົ່ງໄຮ່ທົ່ງນາມາໃຫ້ທຸກທ່ານຕິດຕາມ ແລະ ຮັບຊົມໄປນຳ. ອັນຢູ່ທາງ ສປປ ລາວ ນີ້ເພິ່ນກໍຍັງຜະລິດປະເພດກະສິກຳ ເຮັດນາ ປູກເຂົ້າ ເປັນອາຊີບ ຕັ້ງແຕ່ບັນພະບຸລຸດດຶກດຳບັນພາເຮັດມາກໍວ່າໄດ້. ສຳລັບການເຮັດນານີ້ ຄວບຄູ່ໄປກັບລົດດຳ. ໂອ້ ພຸ້ນ ລົດດຳເພິ່ນນະ ແກ່ດິນ. ອໍ ສົງໄສມີໂຄງການຖົມທີ່ ຖະໜົນເສັ້ນນີ້ເນາະ ຢູ່ໃນພື້ນທີ່ຂອງນາທົ່ງຮາບນີ້ ເຂດບ້ານທ່າສົມມໍ ໄປຫາບ້ານລາດຄວາຍ ສຳລັບຈຸດນີ້ນີ້ເນາະ. ພໍ່ຕູ້ລາວມາອັດນ້ຳ ເຈົ້າຂອງນາ ເພິ່ນວ່າຄອງ 14 ວ່າຊັ້ນແໝ ເຮົາກໍສື່ສານຜິດເດ້ ຄິດວ່າແມ່ນຄອງ 12 ບໍ່ແມ່ນ ຄອງ 14 ເນາະຕູ້. ຄອງ 14 ລາວວ່າ. ໂອ້ ຄອງນ້ຳລາວເຮັດ ລົກຫຍ້າອອກ ກຳລັງອະນາໄມເຕີມ ສ່ວນດິນເປິໃສ່ ອັດນ້ຳໄວ້ ມື້ອື່ນກໍເອົາເຂົ້າມາຫວ່ານ. ໄດ້ເຂົ້າພັນໃດມາໃສ່ນາຕູ້? ເຂົ້າພື້ນເມືອງຫວາ? ກຂ 8 ທ່າດອກຄຳ 8 ມັນເປັນເຂົ້າ 3 ເດືອນເນາະ ເຂົ້າດໍເນາະ ເຂົ້ານາແຊງເຮົາໂດຍສະເພາະແຫຼະ. ທ່າດອກຄຳ 8 ເຂົ້າເບີ 8 ວ່າຊັ້ນຕໍ່ໄປເນາະ. ເຂົ້ານາແຊງຕ້ອງເປັນປະເພດເຂົ້າດໍ ເຂົ້າໄລຍະປະມານ 3 ເດືອນ ຫຼື 3 ເດືອນປາຍ ປະມານນັ້ນເນາະ. ມາແລ້ວ ຕໍ່ໄປກໍເປັນການເກັບລາຍລະອຽດ. ຮູ້ສຶກວ່າຈະມອບໄປໄດ້ເປັນທີ່ລຽບຮ້ອຍໜຶ່ງຮອບ. ຕໍ່ໄປເກັບລາຍລະອຽດ ບ່ອນໃດມັນບໍ່ງາມກໍແລ່ນເອົາຄືນ ປະມານນັ້ນເນາະ. ສຳລັບເຕັກນິກການຄາດນາ ປັ່ນນາ ເຮັດໃຫ້ທາງເຈົ້າພາບເພິ່ນພໍໃຈ. ອະໄລແວບໆ ເມື່ອກີ້ນີ້ຮູ້ສຶກວ່າຈະເຫັນຄ້າຍໆເປັນໂຕກົບໄດໜຶ່ງນີ້ແຫຼະ ໂຕກົບໂຕຂຽດ. ກະຍັງຢູ່ໃນລາຄາເດີມພີ່ນ້ອງ ຢູ່ຂອບເຂດນີ້ກໍໄດ້ ໄລ່ໜຶ່ງ 500,000 ກີບ ທັງໄຖທັງປັ່ນພ້ອມເນາະ. ຳລັບຄ່າບໍລິການຂອງເພິ່ນ. ໂອ້ ແລ່ນຂຶ້ນທາງນັ້ນເລີຍຫວາ ຂຶ້ນໄດ້ຢູ່ບໍ່ຫັ້ນ? ຍັງບໍ່ແນ່ໃຈ ຕ້ອງລໍຈັງຫວະລົດດຳມັ້ງ ເພາະວ່າລົດດຳເຂົາເຈົ້າມາສວນກັນຢູ່ຈຸດນີ້ ຫຼາຍຄັນເພິ່ນແກ່ດິນສະຫຼັບກັນ. ຮະ ໂອ້ ລໍຈັງຫວະອີ່ຫຼີ ປຶບ ຂຶ້ນໄປຢ່າງງ່າຍດາຍ ສຳເລັດເສັດສິ້ນສຳລັບພາລະກິດການປັ່ນນາ. ເອົາ ຊິໄປໃສ ມາລົງບ່ອນໃໝ່ອີກຫວາ. ໂຕນີ້ເພິ່ນບໍ່ໄດ້ອັນນັ້ນຕິ ບໍ່ໄດ້ປັ່ນຕິ? ສົງໄສເອົາໄມ້ມອບອອກ. ແມ່ນແທ້ ເອົາໄມ້ມອບອອກໄວ້ຈຸດນີ້. ໂອ້ ໄມ້ກໍໄມ້ແປ້ນອັນບັກໃຫຍ່ພຸ້ນເວີຍ ໄມ້ແປ້ນເພິ່ນກໍໄດ້. ຊາວໄຮ່ຊາວນາກັນນີ້ລະ. ເອົ້າ ເມືອລະຫວາຕູ້? ເອົາເງິນມາໃຫ້ຄ່າລົດ ອັນນີ້ລົດໄຖເພິ່ນ ລົດປັ່ນເພິ່ນເນາະ. ບໍ່ທັນໄດ້ປັ່ນຮອດຄັນນາຊ້ຳ ກໍໄດ້ເອົາປັດໃສ່ລົດຄືນລະ. ເຈົ້າມາຫຍັງ ມາເບິ່ງລົດໄຖ ມາເບິ່ງຫຍັງ? ເອົາ ມາເບິ່ງ ບົກສູ່ເຫັນລົດປັ່ນແບບນີ້ກໍເລີຍມາເບິ່ງ. ໂອ້ ຢູ່ສາຍດຽວກັນເນາະ. ເອົາ ໂອ້ ໄດ້ໃສ່ກະແຈເພິ່ນວ່າ ເຮັດຈັ່ງໃດບາດນີ້ ບິດໄປເລີຍຫວາ. ໂອ້ ສະດວກເນາະ ຊຸມື້ນີ້ເນາະ. ໂອ້ ສະບາຍ ບໍ່ໄດ້ໃສ່ນ້ຳມັນ. ແຕ່ກີ້ລະແມ່ນຍ່າງກັບຂີ່ລົດຖີບແບບປັ່ນເອົາຫັ້ນນະ ບາດນີ້ລົດໄຟຟ້າໄປເລີຍ ສະໄໝຊຸມື້ນີ້. ໂອ້ ຕາມຍຸກຕາມສະໄໝພີ່ນ້ອງເອີຍ. ເອົາ ຢູ່ກັບໄຮ່ກັບນາ ສຳລັບຄລິບນີ້ກໍໄດ້. ໂພ້ນ ເບິ່ງໄມ້ເພິ່ນນະ ເອົາມາປະໄວ້ຂ້າງໆນີ້ເລີຍ. ເຈົ້າຂອງເພິ່ນຍັງໄປອັນນ່າ ໂປ້ມນ້ຳຢູ່ວ່າຊັ້ນເດ້. ໂອ້ ສວຍງາມ. ໂອ້ ລົດດຳກັບຊົນລະວົນຂະໜາດມື້ນີ້ ບັກຫຼາຍໆ ໂຄງການແກ່ດິນ. ທາງເສັ້ນນີ້ກໍຄືທາງທີ່ວ່າອອກໄປສູ່ບ້ານອຸດົມຜົນ ບ້ານລາດຄວາຍ ໄປຫາລາດຄວາຍ ແລ້ວກໍໄປອຸດົມຜົນໄດ້. ເສັ້ນທາງລຽບຕາມຄອງນ້ຳພີ່ນ້ອງ. ເຮົາມາເບິ່ງຄອງຊົນລະປະທານເພິ່ນກ່ອນໜ້ອຍໜຶ່ງເດ້. ລະບົບຊົນລະປະທານເພິ່ນນີ້ຖືວ່າດີເດ້. ນ້ຳນີ້ປ່ອຍມາເຕັມຢຽດເລີຍແຫຼະ. ເຕັມຢຽດເລີຍ. ມັກຫຼາຍມັກໜ້ອຍກໍມາປ່ອຍເອົາແບບຊີ້ລະບໍ. ຄັນມັກໜ້ອຍໆກໍເອົາແນວຕັນໄວ້ໜ້ອຍໜຶ່ງ. ຄອງນ້ຳລຽບ ສາມາດ ພຸ້ນແຫຼະ ມາແຕ່ບ້ານທ່າງ່ອນ ມາແຕ່ພູຄຳ ແກ້ງໄຄ ພູຄຳ ທ່າງ່ອນ ທາງເສັ້ນນີ້ມາແຕ່ພຸ້ນແຫຼະ. ຫຼັງຈາກນັ້ນກໍອອກໄປທາງເສັ້ນນີ້ ປູນ ອອກໄປຫາລາດຄວາຍ ແລະ ອຸດົມຜົນ. ທາງເສັ້ນນີ້ສອດກັນໄດ້ສະດວກສະບາຍ ແຕ່ວ່າເສຍແຕ່ວ່າເພິ່ນຍັງເປັນທາງແດງລັກສະນະນີ້ເນາະ. ຄອງຊົນລະປະທານເພິ່ນກໍມາຮອດພີ້ແຫຼະ ຮອດຈົນຮອດຄອງໄອ້ 20 21 ພຸ້ນລະຫວາ. ສຳລັບຄອງນ້ຳເຂດທົ່ງຮາບ ກໍມີພຽງສ່ຳນີ້ພີ່ນ້ອງ ສັ້ນໆ ເອົາໄລຍະພື້ນທີ່ຂອງກະສິກຳເຮັດນາເຂດທົ່ງຮາບມາໃຫ້ທຸກທ່ານຕິດຕາມຮັບຊົມ.